ຊົມ ນີ້ຄືໜໍ່ ນີ້ຄືໜໍ່ທີ່ຂຶ້ນຕາມແຄມທາງ ຕາມທຳມະຊາດເດີທ່ານຜູ້ຊົມ ບໍ່ແມ່ນວ່າເອົາມາປັກໄວ້ເດີ. ເບິ່ງຄືວ່າເຮົາເອົາມາປັກໃສ່ນີ້ແຫຼະເນາະ ແຕ່ວ່າມັນເປັນທຳມະຊາດເດີທ່ານຜູ້ຊົມເດີ. ຢາກໃຫ້ເບິ່ງນຳກັນ ນີ້ ນີ້ ມັນຂຶ້ນແຕ່ໜໍ່ມັນ ໜໍ່ດຽວລ້ວນໆເລີຍນີ້ນະທ່ານຜູ້ຊົມ. ນີ້ບໍ່ແມ່ນວ່າເອົາມາປັກໃສ່ເດ້ ມັນຂຶ້ນມາໜໍ່ດຽວເລີຍເດ້ນີ້ເດ້. ນີ້ ຂຶ້ນທຳມະຊາດແທ້ໆນີ້. ຖາມຊາວບ້ານເຂົາວ່າເປັນໜໍ່ຂົມທ່ານຜູ້ຊົມ. ນີ້ ຂຶ້ນມາເປັນລຳແບບນີ້ແຫຼະ ຂຶ້ນຫຼາຍກວ່າ ນີ້ກໍແມ່ນ. ນີ້ກໍແມ່ນ. ຂຶ້ນເປັນໜໍ່ດຽວເລີຍ ລຳດຽວເລີຍ ບໍ່ມີສຸມຂອງມັນ. ແຕ່ມັນຄືຊິມີຮາກມັນຢູ່ກ້ອງຫັ້ນແຫຼະ ຂຶ້ນມາ. ດຽວໄປເບິ່ງບ່ອນໃໝ່ເດີ້. ນີ້ກໍໜໍ່ຂົມ. ນີ້ກໍແມ່ນ ຂຶ້ນຢູ່ທົ່ວທຸກໝ່ອງເລີຍທ່ານຜູ້ຊົມ ປ່ານີ້ ອຸດົມສົມບູນອີ່ຫຼີແຖວນີ້. ນີ້ກໍແມ່ນ ໂອ້ ຫຼາຍໆໆ ນຳກັນໝ່ອງນີ້ທ່ານຜູ້ຊົມ ໜໍ່ຂົມ. ເປັນລະດູທີ່ໜໍ່ຂົມກຳລັງຂຶ້ນຕົວະນີ້ ຂຶ້ນຢູ່ທົ່ວໄປເລີຍ. ໝ່ອງໃດກໍມີ ເຂົ້າປ່ານີ້ແຫຼະນະ. ສະອອນເດ້ເນາະ ຜູ້ໃດມັກກິນແຈ່ວໜໍ່ຂົມນີ້ເນາະ. ພຸ້ນ ຂຶ້ນທົ່ວໄປເລີຍ ນີ້ເດ້ທ່ານຜູ້ຊົມ. ໂອ້ ຜູ້ໃດມັກໜໍ່ຂົມນີ້ ມາເຫັນນຳກັນເດ້ທ່ານຜູ້ຊົມ. ສະອອນ ສະອອນ ກໍແມ່ນ ນີ້ກໍໜໍ່ຂົມ ນີ້ກໍແມ່ນ ຍັງຢູ່ໃຕ້ດິນນີ້ ກຳລັງຂຶ້ນ. ໂອ້ຍ ແຮງຂຶ້ນຫຼາຍທ່ານຜູ້ຊົມ. ໂອ້ ຫັ້ນ ຫັ້ນ ຫຼາຍອີ່ຫຼີ ນີ້ ນີ້ກໍແມ່ນໜໍ່ຂົມ ກໍໜໍ່ຂົມ. ອຸ້ຍ ຫຼາຍ ຫຼາຍ ຫຼາຍ. ຮຶບ ເຕັມເລີຍທ່ານຜູ້ຊົມເອີຍ. ປ່ານີ້ ປ່ານີ້ແມ່ນປ່າໜໍ່ຂົມ ປ່າຂົມ. ໂອ້ໂຫ ປ່າຂົມ. ເອົາ ຕົວນີ້ງາມ ຫຍັບມາຂ້າງນີ້ກໍມີ ທ່ານຜູ້ຊົມ ນີ້. ຍອດມັນສວຍງາມອີ່ຫຼີ ປານຂັນໝາກເບັງ. ຫຍັບໄປນີ້ກໍມີ. ໂອ້ ຂຶ້ນຫຼາຍອີ່ຫຼີຍາມນີ້ທ່ານຜູ້ຊົມ. ຮຶບ ໜໍ່.